ລີ່ມຊື່ນແລ້ວ ຕົວນີ້ຍັງບໍ່ທັນຊື່ນ. ພິມສາທຸມາເນາະ. ອັນນີ້ກະພະພຸດທະຮູບ ເພິ່ນເອົາມາຖວາຍ. ຜູ້ໃດເຫັນແລ້ວກະພິມສາທຸອະນຸໂມທະນາເນາະ. ຄົນມີບຸນຈະບໍ່ເລື່ອນຜ່ານ ຄົນມີບຸນຈະພິມສາທຸ ກົດຣີໂພສລົງສະຕໍຣີ. ນີ້ພະພຸດທະຮູບນະ ພະພຸດທະຮູບ ກໍຄືສັນຍະລັກບົ່ງບອກອົງພະສຳມາສຳພຸດທະເຈົ້ານະ. ນອກເໜືອຈາກພະທຳຄຳສັ່ງສອນ ນອກເໜືອຈາກສາວົກຂອງເພິ່ນ ກໍຍັງມີພຸດທະຮູບທີ່ເປັນຕົວແທນ ເປັນທີ່ທີ່ເຮົາເຫັນແລ້ວເຮົາຕ້ອງລະນຶກນຶກເຖິງຄຸນຂອງພະພຸດທະເຈົ້າ ພະທຳຄຳສັ່ງສອນ. ພິມສາທຸມາເນາະ ຄົນບາບຈະບໍ່ເລື່ອນຜ່ານ. ຮະ ບໍ່ຖືກເນາະ ຄົນບາບຈະເລື່ອນຜ່ານເນາະ. ຖ້າເຈົ້າພິມສາທຸ ເຈົ້າກໍເປັນຄົນມີບຸນແຮ. ສາທຸ ສາທຸ. ຂໍອະທິຖານເນາະ ຂໍໃຫ້ທຸກທ່ານທຸກຄົນມື້ນີ້ຈົ່ງ ຜູ້ໃດຊື້ເລກກໍຂໍໃຫ້ຖືກເລກເດີ ຜູ້ໃດໄປຄ້າໄປຂາຍກໍໃຫ້ໂຊກໝານໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ຜູ້ໃດໄປເຈລະຈາວຽກງານທຸລະກິດກໍຂໍໃຫ້ປະສົບຜົນສຳເລັດ ດ້ວຍອຳນາດແຫ່ງຄຸນພະສີລັດຕະນະໄຕ. ສາທຸ. ພຽງ.